ເພິ່ນຢູ່ຈັກຄົນ? ຢູ່ຈັກຄົນ? ໂອ້ ແມ່ສັນໄປຊິທວງລອຍນະ ປາຊິງເມຍ ຊິທວງລອຍ. ລາວວ່າຫຍັງກໍ? ແມ່ສັນໄປໂລດກະ ລາວບໍ່ຢູ່ບໍ່? ກະລຸເຮົາຫຳ ໝໍອາກີ ປົວອ້າຍຫຳຫຳ ປົວຫຳລາວອັນ ລາວວ່າຈັ່ງໃດກໍຫຳ? ລາວວ່າຫຍັງເກາະ? ຮະ? ໂອ້ ແມ່ໄປເສຍຫຍ້າ. ໂອ້ຍ ພີ່ນ້ອງເອີຍ ຍາຍເພິ່ນ ໂອ້ ປຽກເນາະ ຍາຍເນາະ ເຮືອນເນາະ ເຮືອນປຽກໝົດແລ້ວນີ້ ພີ່ນ້ອງເອີຍ. ໂອ້ຍ ເນາະ ຂໍອະນຸຍາດເດີ ຂໍອະນຸຍາດເດີ ຂໍອັນເຂົ້າເບິ່ງນີ້ເດີ. ເອົາຟືນມາຈຸຢູ່ນີ້ບໍ່ກີ້ນີ້? ໄຟ ໂອ້ ພີ່ນ້ອງ ໂອ້ ເປັນອາທິດພຸ້ນບໍ່ ໄປຢູ່ພຸ້ນເນາະ. ເປັນຈັ່ງໃດ ຕອນນີ້ອາການເປັນຈັ່ງໃດຫຳ? ເຈັບບໍ່? ຍັງເຈັບຢູ່ບໍ່? ບໍ່ເຈັບແລ້ວ. ຍາຍເພິ່ນເຮັດສັງເດ້ນີ້ ພີ່ນ້ອງເອີຍເນາະ. ຮຶບ ເປີດພາບມາພໍ້ກັບຍາຍເພິ່ນກຳລັງຜ່າຟືນ ພີ່ນ້ອງເອີຍ. ວັນຊວນ ຍາຍ ສະບາຍດີ. ສະບາຍດີ. ໂອ້ຍ ເຮັດຫຍັງ ເຮັດຫຍັງ? ເອັນ ຜ່າຟືນບໍ່? ກະຈະອູກະຈາມນີ້. ໂອ້ ຊິໜຶ້ງເຂົ້າກິນ ຊິເຮັດແນວກິນ. ພີ່ນ້ອງເອີຍ ເອົ້າ ໂອ້ ໂອ້ຍ ໃສ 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 ໂອ້ຍ ເຮັດ ພີ່ນ້ອງເອີຍເນາະ ກຳລັງຜ່າຟືນ ຍາຍເພິ່ນກໍໄດ້. ໂຈ້ ໃສ ຂຶ້ນເທິງພຸ້ນບໍ່? ໂຈນລົງ. ອ່ະເນາະ ອ່ະເນາະ ພີ່ນ້ອງ ກະມື້ນີ້ທາງບ່າວຈັນກໍໄດ້ເຂົ້າມາຫານ້ອງທີ່ເພິ່ນຖືກລົດຊົນນັ້ນແຫຼະ ພີ່ນ້ອງເອີຍເນາະ. ທີ່ບ່າວຊຽງເພິ່ນໄດ້ພາລົງໄປປິ່ນໄປປົວ ແລະກະຈົນຫາຍເຊົາເນາະ ພີ່ນ້ອງເນາະ. ກະຕອນນີ້ນ້ອງເພິ່ນມາພັກຟື້ນຢູ່ບ້ານ ແລະກະສິ່ງສຳຄັນຕອນນີ້ວ່າຊັ້ນຊະ ພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນກຳລັງລະດົມເນາະ ຊື້ທີ່ຊື້ດິນໃຫ້ລາວວ່າຊັ້ນ ພີ່ນ້ອງເອີຍ. ເພາະວ່າໝ່ອງເພິ່ນຢູ່ນີ້ເນາະ ບໍ່ແມ່ນທີ່ຂອງຕົວເອງເນາະ ອາໄສໝ່ອງເພິ່ນຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ສະພາບເຮືອນຊານກະຜຸພັງມາແລ້ວ ໂອ້ຍ ພີ່ນ້ອງເອີຍ ປຽກເບິດອັນນີ້ເນາະ. ອ່ະເນາະ ກ່ອນອື່ນເດີ ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ພໍ້ກັນສວຍແດ່ ເພາະວ່າຂ້າມຂົວບໍ່ໄດ້ເນາະ ເພາະວ່າຂົວຫັກຂົວຂາດ ແລະ ເພິ່ນປ່ອຍລົດແບບເປັນຈັງຫວະ ພີ່ນ້ອງເອີຍ ແລ້ວກະເຮັດໃຫ້ລົດຕິດ ປາໂທ້ເນາະ ເພື່ອຊິຂ້າມມາເປັນຊົ່ວໂມງກວ່າ. ເມື່ອກີ້ນີ້ນັ່ງຢູ່ລົດຫັ້ນ ພີ່ນ້ອງເອີຍເນາະ ລໍຄິວ. ອ່ະ ຈັ່ງໃດກະຜ່ານພົ້ນມາໄດ້ ແລ້ວກະພຸ້ນແຫຼະ ຄ່ຳພຸ້ນແຫຼະຊິໄດ້ກັບບາດນີ້ ພີ່ນ້ອງເອີຍ ເພາະວ່າຖ້າໄດ້ກັບແລ້ວຂ້າມຍາກເນາະ. ເອົາເປັນວ່າຂ້າມມື້ໜຶ່ງເທື່ອໜຶ່ງແລ້ວກັນ ພີ່ນ້ອງ. ເອົາ ມື້ນີ້ມາຫານ້ອງຄຳດີບໍ່ ຊື່ລາວແມ່ນບໍ່ຫຳ? ຊື່ນ້ອງຄຳດີ ພີ່ນ້ອງເອີຍ ທີ່ບ່າວຊຽງເພິ່ນຊົດຊ່ວຍຫັ້ນແຫຼະ ວ່າຊັ້ນຊະ. ເພິ່ນຢູ່ກັບຜູ້ໃດເນາະມື້ນີ້ເນາະ? ເບິ່ງກ່ອນເດີ ນ້ອງເພິ່ນຢູ່ຈັກຄົນ? ຢູ່ຈັກຄົນ? ໂອ້ ແມ່ສັນໄປຊິທວງລອຍນະ ປາຊິງເມຍ ຊິທວງລອຍ. ລາວວ່າຫຍັງກໍ? ແມ່ສັນໄປໂລດກະ ລາວບໍ່ຢູ່ບໍ່? ກະລຸເຮົາຫຳ ໝໍອາກີ ປົວອ້າຍຫຳຫຳ ປົວຫຳລາວອັນ ລາວວ່າຈັ່ງໃດກໍຫຳ? ລາວວ່າຫຍັງເກາະ? ຮະ? ໂອ້ ແມ່ໄປເສຍຫຍ້າ. ໂອ້ຍ ພີ່ນ້ອງເອີຍ ຍາຍເພິ່ນ ໂອ້ ປຽກເນາະ ຍາຍເນາະ ເຮືອນເນາະ ເຮືອນປຽກເບິດແລ້ວນີ້ພີ່ນ້ອງເອີຍ. ໂອ້ຍ ເນາະ ຂໍອະນຸຍາດເດີ ຂໍອະນຸຍາດເດີ ຂໍອັນເຂົ້າເບິ່ງນີ້ເດີ. ເອົາຟືນມາຈຸຢູ່ນີ້ບໍ່ກີ້ນີ້ ໄຟ? ເອີຍເນາະ ໂອ້ຍ ຢາກມືດໆແດ່ ເຮືອນລາວກໍໄດ້ພີ່ນ້ອງເອີຍເນາະ. ສະບາຍດີຫາມ. ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດແລ້ວ ອັນ ໄຄແດ່ແລ້ວບໍ່? ມືດແທ້ເຮີຍນີ້ເນາະ. ໂອ້ຍ ພີ່ນ້ອງເອີຍ ອັນ ກະແທບກະແທບໄປພຸ້ນໄດ້ບໍ່ຫາມ? ຍັບໆໄປຊີ້ໄດ້ບໍ່? ຍັບໄປໜ້ອຍໜຶ່ງແດ່ ເພາະວ່າອ້າຍ ໂອ້ ເນາະ ຕະກີ້ນັ່ງບໍ່ໄດ້ເນາະ ບາດນີ້ນັ່ງໄດ້ແລ້ວພີ່ນ້ອງເອີຍ. ມາແຕ່ໂຮງໝໍຈັກມື້ແຫຼະ? ບໍ່ ຮອດແລ້ວບໍ່? ສີ່ມື້ ຫ້າມື້ ຮອດບໍ່? ໄດ້ບໍ່? ສອງສາມມື້. ຫາກະມາໄດ້ສອງສາມມື້ນີ້ເນາະ. ໄປນອນຢູ່ພຸ້ນຈັກມື້ຄັບ? ທິດໜຶ່ງ. ໂອ້ ພີ່ນ້ອງ ໂອ້ ເປັນອາທິດພຸ້ນບໍ່ ໄປຢູ່ພຸ້ນເນາະ. ເປັນຈັ່ງໃດ ຕອນນີ້ອາການເປັນຈັ່ງໃດຄັບ? ເຈັບບໍ່? ຍັງເຈັບຢູ່ບໍ່? ບໍ່ເຈັບແລ້ວ. ຕີງໄດ້ຢູ່ບໍ່? ຕີງໄດ້ບໍ່? ຕີງໃຫ້ປ້າລຸງເພິ່ນເບິ່ງແດ່. ໄດ້ຢູ່ເນາະ. ໂອເຄ ບໍ່ໄດ້ໄຂ້ບໍ່ໄດ້ຫຍັງແລ້ວບັດນີ້ພີ່ນ້ອງເອີຍ. ພໍ່ແມ່ໄປໃສມື້ນີ້? ເສຍຫຍ້າ. ໂອ້ ໄປເສຍຫຍ້າເບິດແລ້ວ. ບໍ່ຢູ່ ຢູ່ແຕ່ກັບຍາຍເພິ່ນນີ້ມື້ນີ້ເນາະ. ອັນນີ້ນ້ອງເຈົ້າບໍ່? ໂດຍ. ຝົນຕົກນີ້ບໍ່ປຽກເບິດບໍ່ເຮືອນໂຕນີ້ເນາະ? ປຽກເບິດເລີຍ. ໂດຍ. ແລ້ວພໍ່ແມ່ໂຕນອນໃສກາງຄືນມາ? ນອນຢູ່ນີ້. ຍາຍເພິ່ນເດ້ ຍາຍໄປນອນໃສ? ເວົ້າງ່າຍໆນີ້ນອນນຳກັນເບິດນີ້ເນາະ. ພີ່ນ້ອງເອີຍ ອ້າຍ ກິນເຂົ້າແລ້ວບໍ່ມື້ນີ້? ກິນ. ມີຫຍັງກິນມື້ນີ້ເຮີ້ຍ? ກິນກັບຫຍັງມື້ນີ້? ບໍ່ ກິນແຕ່ເຂົ້າ. ກິນແຕ່ເຂົ້າຊື່ໆ ບໍ່ມີແນວກັບ. ເອົ້າ ຊ່າງວ່າແທ້ບາດນີ້ພີ່ນ້ອງເອີຍເນາະ. ໂອ້ຍເນາະ ອ່ະ ພີ່ນ້ອງເອີຍເນາະ ກະທາງບ່າວຈັນກະເຂົ້າມາຕາມບ່າວຊຽງເພິ່ນ ເພາະວ່າບ່າວຊຽງເພິ່ນວ່າ ຄືໄດ້ຍິນວ່າໝ່ອງເຈົ້າຢູ່ນີ້ນັ້ນ ບໍ່ແມ່ນດິນເຈົ້າບໍ່ຫຳ? ບໍ່ແມ່ນ. ມາຂໍຢູ່ນຳເພິ່ນຊື່ໆ. ໂອ້ ອັນພໍ່ແມ່ເຈົ້າແຕ່ກີ້ກໍບໍ່ມີບໍ່ສະ ໝ່ອງທີ່ດິນຂອງລາວເອງ ບໍ່ມີບໍ່ພໍ່ແມ່ເຈົ້າ? ບໍ່ມີ. ພີ່ນ້ອງເອີຍເນາະ ໃສອັນຕອນນີ້ອັນເຫັນບ່າວຊຽງເພິ່ນວ່າ ອັນນັ້ນບໍ່ຫຳ ເພິ່ນມີຄົນຢາກຂາຍດິນບໍ່? ເພິ່ນເວົ້າ ຢູ່ໝ່ອງໃດ? ຢູ່ທາງຫຼັງພຸ້ນບໍ່? ເພິ່ນວ່າເທົ່າໃດ? ເພິ່ນວ່າ ບໍ່ຮູ້ນຳເພິ່ນ. ອ້າຍຖາມບ່າວຊຽງເພິ່ນແລ້ວມື້ວານນີ້ເນາະ ບ່າວຊຽງເພິ່ນວ່າ ເພິ່ນຢາກຂາຍຢູ່ 30 ລ້ານວ່າຊັ້ນເນາະ. ບ່າວຊຽງເພິ່ນບອກບໍ່ວ່ານຳເພິ່ນຍັງເທົ່າໃດ? ຄ່າເງິນນຳເພິ່ນນະຍັງເທົ່າໃດ ເພິ່ນບອກບໍ່? ບໍ່ຮູ້ເນາະ. ສະແດງວ່າລາວຍັງບໍ່ທັນໄດ້ແຈ້ງເຈົ້າໄວ້. ໜ້າຊິແຈ້ງພໍ່ເຈົ້າໄວ້ແລ້ວແຫຼະເນາະ. ເຫັນທາງບ່າວຊຽງເພິ່ນບອກວ່າ ຍັງຢູ່ 5 ລ້ານວ່າຊັ້ນພີ່ນ້ອງເອີຍເນາະ. ຊິເປີດສົມທົບອັນນ່າຊື້ດິນໃຫ້ລາວວ່າຊັ້ນພີ່ນ້ອງເອີຍເນາະ. ກໍເທົ່າກັບວ່າຍັງຂາດຢູ່ 25 ລ້ານຕອນນີ້ນະເນາະ ເພາະວ່າດິນ 30 ລ້ານພີ່ນ້ອງເອີຍ. ເອີຍ ພໍ່ເຈົ້າໄປແຕ່ເຊົ້າພຸ້ນບໍ່? ໂດຍ. ຄ່ຳພຸ້ນບໍ່ມາບາດນີ້? ຄ່ຳບໍ່ມາ? ເພິ່ນຈູດົງນີ້ເພິ່ນຄ່ຳບໍ່? ເອີຍ ເນາະ ຈັກປີແລ້ວໂຕນະ? 15. 15 ປີ. ໄປເຮັດແນວໃດຈຶ່ງໃຫ້ອັນລົດຊົນນີ້ຫຳ? ບອກໃຫ້ເພິ່ນຟັງແດ່. ບໍ່ພໍເວົ້ານຳເພິ່ນກໍຢ່າ ອັນບອກໃຫ້ປ້າລຸງຟັງແດ່. ອັນຕອນລົດຊົນເຈົ້ານະໄປເຮັດແນວໃດ? ນານ. ຕອນຕຳລົດຊົນ ລົດເຈົ້າມັນຈຸດ ລົດເຈົ້າລົ້ມແລ້ວນະ ໄປເຮັດແນວໃດຈັ່ງລົ້ມ? ຄືແຕ່ວ່ານັ້ນນະ ຄືລົດ ຄືແລະລົດ ຄືລົດຕຳ. ລົດຕຳເຈົ້ານະ ໄປເຮັດແນວໃດມັນຈັ່ງຕຳເຈົ້າ? ພາກັນຂີ່ໄປຊື່ໆນີ້ບໍ່? ໂອ້ຍເນາະ ແນວກັນພີ່ນ້ອງເອີຍ ສື່ສານກັນບໍ່ຈັກລະບາດນີ້. ເຈົ້າໄປຊົນເຂົາບໍ່ ຫຼືວ່າເຂົາມາຊົນເຈົ້າ? ບໍ່ຮູ້. ເຈົ້າເປັນຄົນຂັບບໍ່? ບໍ່. ເຈົ້າເປັນຄົນຊ້ອນໝູ່? ເອີ ເນາະ. ຢາເພິ່ນເອົາມາໃຫ້ກິນຢູ່ບໍ່ ຢາ? ເບິດບໍ່? ຍັງຫຼາຍບໍ່? ເບິ່ງຢູ່ຫັ້ນ. ຢາແກ້ປວດ ຢາອັນນີ້ ພີ່ນ້ອງເອີຍເນາະ. ອັນນີ້ເປັນເຈວ ອັນນີ້ ອັນເພິ່ນໃຫ້ທາຫຍັງອັນນະ? ຕົວນີ້ເອົາໄວ້ເຮັດຫຍັງ? ໄວ້ທາ. ທາເບິ່ງຢູ່ ທາເບິ່ງຢູ່. ບໍ່ໄດ້ເຈັບບໍ່ໄດ້ຫຍັງແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າພຽງແຕ່ຍັງລຸກຍ່າງບໍ່ໄດ້ເນາະ ຫຳເນາະ. ໝົດແລ້ວ. ອັນນີ້ໝ່ອງນອນເຈົ້າເນາະ. ນອນຢູ່ນີ້ພີ່ນ້ອງເອີຍ. ຈັກຄົນ? ທັງເບິດເຮືອນເຈົ້ານີ້ຈັກຄົນ? ເຈັດຄົນ. ເຈັດຄົນ. ນັ່ງເນາະ ເບິ່ງລູກນັ່ງດີໆ. ອັນນີ້ກໍນ້ອງເຈົ້າບໍ່? ໂອ້ ຜູ້ຍິງຈັກຄົນນ້ອງເຈົ້າ? ສອງ. ຜູ້ຍິງສອງ ແລ້ວກະເຈົ້ານີ້ເນາະ ແລ້ວກະມີອີກບໍ່? ຈັກຄົນ? ສາມຄົນນີ້ບໍ່? ອ້າຍນ້ອງເຈົ້ານະ? ອ່ະ ພີ່ນ້ອງເອີຍເນາະ ກະມື້ນີ້ທາງບ່າວຈັນເຂົ້າມາຢ້ຽມມາຢາມ ຖາມຂ່າວເບິ່ງນ້ອງຄຳດີເພິ່ນເນາະ. ເຫັນວ່າຫຼາຍຄູ່ຫຼາຍຄົນເພິ່ນວ່າຢາກໃຫ້ບ່າວຈັນເຂົ້າມາເນາະ ມາຢ້ຽມມາຢາມເບິ່ງນ້ອງເພິ່ນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກະງົບໃນການຮັກສານ້ອງເພິ່ນນີ້ກະເປັນທາງແມ່ວັນ ສຸທິເພັດ ເພິ່ນຊ່ອຍ 10 ລ້ານ ພີ່ນ້ອງເອີຍເນາະ. ແລ້ວກະບ່າວຊຽງເພິ່ນບໍລິຫານຈັດການເບິ່ງຄ່າແພດຄ່າໝໍແຫຼະເນາະ. ກະມີຫຼາຍຄົນດອກວ່າ ໂອ້ຍເນາະ ແມ່ວັນ ສຸທິເພັດ ຍັງມອງເຫັນຄອບຄົວນີ້ແດ່ກວ່າວ່າຊັ້ນ ພີ່ນ້ອງເອີຍ. ແຕ່ວ່າແມ່ເພິ່ນກະຊ່ອຍຢູ່ເນາະ ພີ່ນ້ອງເນາະ. ແຕ່ມື້ນີ້ກະເຂົ້າມາຫາເບິ່ງອີກ ມາເບິ່ງເນາະ. ເພິ່ນຢາກຂາຍເນາະ ດິນເນາະ ຫຳເນາະ. ເນາະ ງາມຢູ່ບໍ່ດິນ ເຈົ້າເຄີຍເຫັນບໍ່? ເຄີຍເຫັນຢູ່. ເຄີຍ. ເນາະ ຄັກຢູ່ເນາະ. ກວ້າງບໍ່? ກວ້າງໃຫຍ່ ໃຫຍ່ຢູ່ບໍ່? ບໍ່ໃຫຍ່ປານໃດ. ປຸກເຮືອນໄດ້ຢູ່ເນາະ. ເອົາ ໂອ້ ພີ່ນ້ອງເອີຍ. ເອົາ ຈັ່ງຊັ້ນດຽວອ້າຍລົງເລາະໄປເບິ່ງດິນດອນເບິ່ງກ່ອນເດີ. ດຽວຊິມາເບິ່ງໃໝ່ອີກເດີເນາະ. ດຽວຊິເຂົ້າມາຫາໃໝ່ອີກ ພີ່ນ້ອງເອີຍ. ເຊົາໄວໆ ຫາຍໄວໆ ນະຫຳເດີເນາະ. ຍາຍເພິ່ນຊິຈູ້ໄຟບໍ່ເມື່ອກີ້ນີ້? ຈູ້ໄຟເຮັດກິນຫຍັງຍາຍ? ເຮັດກິນຫຍັງ? ລາວເວົ້າພາສາລາວບໍ່ໄດ້ເນາະ. ບໍ່ເຂົ້າໃຈ. ອ້າຍກໍບໍ່ໄດ້ເອົາຫຍັງມາ ບໍ່ໄດ້ຊື້ແນວກິນມາຊ້ຳ. ເມື່ອກີ້ນີ້ລົດຕິດ. ມີແນວຂາຍແນວກິນຢູ່ບໍ່? ທີ່ບ້ານເຈົ້າມີບໍ່? ເພິ່ນຂາຍຫຍັງ? ຂາຍປີ້ງຊີ້ນປີ້ງຫຍັງມີບໍ່? ດຽວອ້າຍຊິເອົາເງິນໃຫ້ໄປຊື້ເດີ. ຊື້ ພາກັນໃຫ້ອີ່ຫຼ້າໄປຊື້ກໍໄດ້ເດີ ເຈົ້າໄປຊື້ແນວກິນມາສູ່ອ້າຍເດີ. ນົບມື ນົບມື. ແລ້ວວ່າບໍ່ໄດ້ຊື້ແນວກິນມາ ໄປຊື້ເອົາເອງເດີ. ໃຫ້ນ້ອງໄປຊື້ກໍໄດ້ເດີ. ນີ້ໆ ໃຫ້ນ້ອງສາວໄປຊື້ເອົາເນາະ. ຊື້ແນວກິນມາສູ່ກັນກິນເນາະ. ເອີຍ ພີ່ນ້ອງເອີຍ ນ້ອງເພິ່ນກໍດີເຊົາແລ້ວວ່າຊັ້ນ. ນີ້ເພິ່ນໃສ່ເຫຼັກບໍ່ຫຳທາງໃນນີ້? ເພິ່ນເອົາໃສ່ເຫຼັກບໍ່ ຫຼືວ່າແນວໃດ? ບໍ່ໄດ້ໃສ່ຫຍັງບໍ່? ເພິ່ນໃສ່ຢູ່. ໂອ້ ບ່າວຈັນກໍບໍ່ໄດ້ເບິ່ງຄລິບບ່າວຊຽງເພິ່ນຄັກ ພີ່ນ້ອງເອີຍ ກໍບໍ່ໄດ້ ບໍ່ຮູ້ປານໃດເນາະ. ເພິ່ນໜ້າຊິຫຼາມເຫຼັກຕາມເບິ່ງ. ເອົາເນາະ ໂອເຄ ໂອເຄ ໄປຊະ ນອນພັກຜ່ອນຊະຫຳເນາະ. ອ້າຍໄປກ່ອນເດີເນາະ ສະບາຍດີ. ເນາະ ໄປຊະພີ່ນ້ອງເອີຍເນາະ. ດຽວບ່າວຈັນໄປເບິ່ງ ຍ່າງເບິ່ງເລາະເບິ່ງດິນດອນເພິ່ນກ່ອນເດີ. ໂດຍ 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 ເອົາເງິນຊື້ກິນເດີ ໃຫ້ຫຼານໄປຊື້ແນວກິນສູ່ກິນເດີ. ເອີຍ ພີ່ນ້ອງເອີຍ ໂອ້ ໂອ້ ໂຢ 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 ໂອ້ ມັນຊິຫັກແຫຼະ ອັນນີ້ກໍໄດ້ເນາະ. ຮຶບ ຢູ່ຂ້າງຫຼັງບ້ານພີ້ວ່າຊັ້ນ ພີ່ນ້ອງເອີຍເນາະ. ໝ່ອງດິນທີ່ເພິ່ນຢາກຂາຍວ່າຊັ້ນ ພີ່ນ້ອງເອີຍເນາະ. ຢູ່ຂ້າງຫຼັງບ້ານພີ້ ຈັກຊິແມ່ນໝ່ອງໃດແຫຼະ ຕາມເບິ່ງ ໝ່ອງທ້າຍບ້ານພີ້ແຫຼະ. ເຫັນບ່າວຊຽງເພິ່ນວ່າກະກວ້າງຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນຢາກຂາຍ 30 ລ້ານ ກໍຍັງບໍ່ທັນໄດ້ຕໍ່ໄດ້ລຸຍກັນດອກເນາະ ພີ່ນ້ອງເນາະ. ເພາະວ່າງົບກໍຍັງບໍ່ທັນພຽງທັນພໍ. ເພາະວ່າມີງົບຢູ່ 5 ລ້ານໜຶ່ງຕອນນີ້ວ່າຊັ້ນຊະ ພີ່ນ້ອງເອີຍເນາະ. ອ້າຍ ນີ້ແຫຼະສະພາບເຮືອນຊານນ້ອງເພິ່ນ ອັນນີ້ພີ່ນ້ອງເນາະ. ແຕ່ວ່າເປັນດິນຂອງເພິ່ນວ່າຊັ້ນຊະ ບໍ່ແມ່ນດິນຂອງອັນທາງຄອບຄົວຂອງນ້ອງເນາະ. ໂອ້ຍ ເນາະ ຈັ່ງໃດກໍລຸ້ນກັນຕໍ່ໄປແຫຼະພີ່ນ້ອງເອີຍ ວ່າຊິມີຂ່າວດີບໍ່. ແລ້ວຈັ່ງໃດກໍຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນແລ້ວກັນເນາະ. ນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ຖືວ່າສຸດໆແລ້ວ ຄອບຄົວນີ້. ເນາະ ພີ່ນ້ອງເນາະ ຖ້າຜູ້ໃດຢາກຮ່ວມສົມທົບຊື້ດິນຊື້ດອນໃຫ້ຄອບຄົວນີ້ກະຕິດຕໍ່ທາງໃດກໍໄດ້ເດີພີ່ນ້ອງເດີເນາະ. ທາງບ່າວຈັນຍິນດີເປັນສະພານບຸນໃຫ້ເນາະ. ຕອນນີ້ມີ 5 ລ້ານ ຍັງຂາດຢູ່ 25 ລ້ານວ່າຊັ້ນຊະພີ່ນ້ອງເນາະ. ກະຕິດຕາມແລ້ວກັນພີ່ນ້ອງເອີຍ. ເນາະ ທາງບ່າວຈັນເຂົ້າມາຫາທາງນ້ອງຄຳດີໃຫ້ແດ່ເດີພີ່ນ້ອງເອີຍເນາະ. ພໍ້ກັນໃໝ່ອີກແລ້ວກັນ ໂອກາດໜ້າພາໃໝ່ຊິເຂົ້າມາຫານ້ອງເພິ່ນໃໝ່ອີກເນາະ. ສຳລັບຄລິບນີ້ທາງບ່າວຈັນຂໍຕົວກ່ອນ ພໍ້ກັນໃໝ່ເດີຄລິບໜ້າພີ່ນ້ອງ. ສະບາຍດີເນາະ.